ພື່ອນໆ ພໍ່ແມ່ພີ່ນ້ອງ ຜູ້ທີ່ມີໃຈເຫຼື້ອມໃສສັດທາທ່ານ ວັນທີ 29 ປີ 2025 ຢ່າລືມມາຮ່ວມອະນຸໂມທະນາບຸນ ຢູ່ທີ່ເຮືອນຂອງອ້າຍສົມຫຼຽວ ແລ້ວກະນາງຈັນສະໝຸດ ເຊິ່ງເປັນເອື້ອຍໃພ້ຂອງຍາຍວິໄລ ໝາກມ່ວນ. ຢ່າລືມຢ່າພາດເດີ້. ທັກທາຍສະບາຍດີ ເພື່ອນໆ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ຍາຍວິໄລ ໝາກມ່ວນ ຊິມາຂໍແຈ້ງຂ່າວບຸນ. ບຸນຈະເປັນບຸນກອງຫົດໝອມສັດທາທ່ານ ແລະ ຈະແມ່ນຄອບຄົວຂອງອ້າຍສົມຫຼຽວກັບນາງຈັນສະໝຸດ ເຊິ່ງເປັນອ້າຍ ແລະ ເອື້ອຍໃພ້ຂອງຍາຍວິໄລ ໝາກມ່ວນນີ້ເອງ. ຊິເປັນແນວໃດນັ້ນ ຕິດຕາມໄປເບິ່ງໄປຊົມນຳຍາຍວິໄລ ໝາກມ່ວນໄດ້ເລີຍ. ຍາຍວິໄລ ໝາກມ່ວນ ຂໍຕາງໜ້າໃຫ້ກັບອ້າຍສົມຫຼຽວ ກັນທະວົງ ແລະ ເອື້ອຍໃພ້ຈັນສະໝຸດ ຈັນສີບຸນມີ ພ້ອມດ້ວຍຄອບຄົວ ຊິມາບອກຂ່າວປ່າວກຸສົນ ມື້ວັນທີ 29 ເດືອນ 4 2025 ກົງກັບວັນຂຶ້ນ 3 ຄ່ຳ ເດືອນ 6 ພ.ສ. 2568 ເພິ່ນຈະໄດ້ຈັດງານບຸນ ຫຼືວ່າກອງຫົດ ຢູ່ທີ່ເຮືອນຂອງອ້າຍສົມຫຼຽວ ກັນທະວົງ ແລະ ເອື້ອຍໃພ້ຈັນສະໝຸດ ຈັນສີບຸນມີ. ສະຖານທີ່ກະຕັ້ງຢູ່ບ້ານນາຕາກ ເມືອງ ແລະ ແຂວງໄຊຍະບູລີນີ້ເອງ. ເພື່ອນໆ ພໍ່ແມ່ພີ່ນ້ອງທ່ານໃດທີ່ວ່າ ຢາກຈະມາຮ່ວມອະນຸໂມທະນາບຸນ ໄປບໍ່ຮອດ ຈອດບໍ່ເຖິງ ບໍ່ຮູ້ຫ້ອມທາງເຂົ້າ ກະຍາຍວິໄລ ໝາກມ່ວນ ກະຊິບອກໃຫ້. ເສັ້ນທາງຂ້າງໜ້າກະຈະອອກຈາກຕົວເມືອງໄຊຍະບູລີມາ ຂ້າມຂົວນ້ຳຫຸ່ງມາແລ້ວກະຈະເຫັນປ້າຍ. ປ້າຍນີ້ກະຈະຕັ້ງຢູ່ສາມແຍກ ຫຼືວ່າຕະຫຼາດນ້ອຍ ບ້ານນາຕາກນີ້ເອງ. ແລ້ວທາງເໜືອກະອອກຈາກທາງຊຽງຮ່ອນຫົງສາມາ ແລ້ວກະຈະລ້ຽວຊ້າຍມາພີ່ນ້ອງ, ລ້ຽວຊ້າຍເຂົ້າມາໄປໜ້ອຍໜຶ່ງ ແລ້ວກະຊິເຫັນເຮືອນຂອງອ້າຍສົມຫຼຽວ ແລ້ວກະເອື້ອຍໃພ້ຈັນສະໝຸດ ຕັ້ງຢູ່ທາງທິດໃຕ້ ຫຼືວ່າເໜືອວັດເນາະ, ກະຢູ່ໃກ້ໆກັບວັດຫັ້ນແຫຼະ. ພໍ່ແມ່ພີ່ນ້ອງຢູ່ບ້ານໄກບ້ານໝໍ້ ຫຼືວ່າຕ່າງເຂດຕ່າງແຂວງທົ່ວປະເທດ ແລ້ວກະຕ່າງປະເທດນຳເດີ້. ຖ້າວ່າເພື່ອນໆ ພໍ່ແມ່ພີ່ນ້ອງທ່ານໃດມີຈິດໃຈເຫຼື້ອມໃສສັດທາທ່ານ ກະມາອະນຸໂມທະນາບຸນ ສິນກິນທານມາຄ້ຳມາຄູນນຳອ້າຍ ແລ້ວກະເອື້ອຍໃພ້ຂອງຍາຍວິໄລ ໝາກມ່ວນໄດ້ເດີ້. ຕອນນີ້ກະເສັ້ນທາງເພິ່ນກະປະດັບປະດາໄປດ້ວຍທຸງເລັກໆນ້ອຍໆ ເພາະວ່າຍັງອີກ 2 ວັນຂ້າງໜ້າຈັ່ງຊິຮອດງານບຸນແທ້ເນາະ. ເພິ່ນຍັງບໍ່ທັນປັກທຸງ ຍັງບໍ່ທັນເອ້ຍ້ອງປະດັບປະດາ 100% ເທື່ອ ເພາະວ່າຍັງອີກ 2 ມື້ເດ້ພີ່ນ້ອງ. ຍ່າງມາ ຍ່າງມາໜ້ອຍໜຶ່ງ ແລ້ວກະຈະເຫັນໜ້າເຮືອນຂອງອ້າຍສົມຫຼຽວ ແລະ ເອື້ອຍໃພ້ຈັນສະໝຸດນີ້ແຫຼະ. ສັດທາເພິ່ນຕັ້ງກອງບຸນຢູ່ເຮືອນເພິ່ນ, ເຮືອນຂອງອ້າຍສົມຫຼຽວກັບເອື້ອຍໃພ້ຈັນສະໝຸດເນາະ. ເພື່ອນໆ ພໍ່ແມ່ພີ່ນ້ອງຢາກຈະມາຮ່ວມອະນຸໂມທະນາບຸນກະມາໄດ້ເດີ້. ໄປບໍ່ຮອດຈອດບໍ່ເຖິງກະໃຫ້ຕິດຕາມຍາຍວິໄລ ໝາກມ່ວນເອົາໄວ້ ເພື່ອວ່າຈະຮູ້ແຕ່ລະຂັ້ນຕອນເພິ່ນເຮັດຫຍັງແດ່ ເປັນຈັ່ງໃດມາຈັ່ງໃດ ກະຕິດຕາມຊ່ອງຍາຍວິໄລ ໝາກມ່ວນໄວ້ເດີ້. ຝາກຕິດຕາມແດ່ເດີ້. ໜ້າເຮືອນຂອງອ້າຍສົມຫຼຽວກະຊິເປັນພໍປະມານນີ້. ຖ້າວ່າພໍ່ແມ່ພີ່ນ້ອງບໍ່ຮູ້ ບໍ່ເຄີຍມາ ກະຕິດຕາມເບິ່ງຄລິບແນວນີ້ແຫຼະ ຈັ່ງຊິຮູ້ ຈັ່ງຊິເຂົ້າໃຈວ່າຈັ່ງຊິມາຖືກເນາະ. ຄັນບໍ່ຮູ້ກະ ບໍ່ເຄີຍມາຈັກເທື່ອກະມາບໍ່ຖືກເດ້. ກະຕິດຕາມຍາຍວິໄລ ໝາກມ່ວນຈັ່ງຊີ້ກະ ຈັ່ງຊິເຂົ້າໃຈວ່າເຮືອນເພິ່ນຕັ້ງຢູ່ໃສ ກອງບຸນສັດທາທ່ານເພິ່ນຕັ້ງຢູ່ໃສ ຢູ່ຈັ່ງໃດ ໄປຈັ່ງໃດກະຊິບໍ່ຮູ້ເນາະ. ຄັນທ່ານໃດທີ່ວ່າບໍ່ເຄີຍມາເນາະ. ອັນນີ້ກະຈະເປັນທາງເຂົ້າໄປວັດ ເຂົ້າໄປວັດໄຊຍະລາມບ້ານນາຕາກ ກະຊິເປັນພໍປະມານນີ້ ບໍ່ໄກ ບໍ່ໄກກັບເຮືອນຂອງອ້າຍສົມຫຼຽວ ແລ້ວກະເຮືອນເອື້ອຍໃພ້ຈັນສະໝຸດເນາະ. ເສັ້ນທາງກະຊິເປັນພໍປະມານນີ້. ຄັນວ່າຍາຍວິໄລ ໝາກມ່ວນເວົ້າອັນໃດບໍ່ຖືກບໍ່ຕ້ອງ ເວົ້າບໍ່ແມ່ນ ກະຂໍໂທດຂໍອະໄພລ່ວງໜ້າເດີ້. ກະເວົ້າຕາມແຕ່ທີ່ວ່າຮູ້ຕາມທີ່ເຫັນເນາະ ກະເວົ້າພາງໆໄປຈັ່ງຊີ້ແຫຼະພີ່ນ້ອງ. ກະຂໍໂທດຂໍອະໄພນຳຫຼາຍໆ ທີ່ວ່າເວົ້າບໍ່ແມ່ນເບາະ ຂັ້ນຕອນນັ້ນເວົ້າບໍ່ແມ່ນ ເວົ້າບໍ່ຖືກບໍ່ຕ້ອງເບາະ ກະຂໍໂທດຂໍອະໄພນຳເພື່ອນພ້ອງນ້ອງພີ່ເບິດສູ່ຜູ້ສູ່ຄົນຫັ້ນແຫຼະ. ມາຮອດນີ້ກະຈະແມ່ນວັດໄຊຍະລາມບ້ານນາຕາກ. ບ່ອນທີ່ວ່າເພິ່ນຈະມາຫົດມ້ອມຢູ່ສະຖານທີ່ວັດໄຊຍະລາມບ້ານນາຕາກນີ້ເອງ. ເພື່ອນໆ ພໍ່ແມ່ພີ່ນ້ອງ ຜູ້ທີ່ມີໃຈເຫຼື້ອມໃສສັດທາທ່ານ ວັນທີ 29 ປີ 2025 ຢ່າລືມມາຮ່ວມອະນຸໂມທະນາບຸນ ຢູ່ທີ່ເຮືອນຂອງອ້າຍສົມຫຼຽວ ແລະກະນາງຈັນສະໝຸດ ເຊິ່ງເປັນເອື້ອຍໃພ້ຂອງຍາຍວິໄລ ໝາກມ່ວນ. ຢ່າລືມຢ່າພາດເດີ້. ເອົາ ມາຮອດນີ້ຂໍຈົບຄລິບນີ້ ລົງຄລິບນີ້ໄວ້ພຽງສ່ຳນີ້. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ແລະກະທາງເພຈໃຫ້ຍາຍວິໄລ ໝາກມ່ວນເດີ້ ເພື່ອເປັນກຳລັງແຮງໃຈໃຫ້ຍາຍວິໄລ ໝາກມ່ວນຄົນນີ້ສູ້ໆ ແລະກະເຮັດຄລິບຕໍ່ໄປໃຫ້ພໍ່ແມ່ພີ່ນ້ອງ ແລະເພື່ອນໆ ທຸກໆຄົນໄດ້ເບິ່ງໄດ້ຊົມອີກ. ພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ບາຍ.